ເຈົ້າຈາມັນ ຂອບໃຈເດີ ອວຍພອນທັງສອງຄົນນັ້ນ ໃຫ້ໄດ້ແຟນທີ່ດີກວ່າອ້າຍ. ຊາວລາຫາລືມບ້ານ ໄປຟັງດ້ວຍກັນຕໍ່. ຂອບໃຈ ຂອບໃຈ ເດີ ບໍ່ແມ່ນວ່າຂ້ອຍຍ້ອງນະ ຂ້ອຍຢາກຟັງ. ຄົນເຮົານີ້ຍ້ອງຟັງເປັນ.